ໂຄງການອາຫານໂລກເມືອງກວາດ 50 ພັນກີບ 21 ນາງ ຈົກສະຫຼາກ ຈັນທອນ ຂອບຄຸນ. ຂໍຖືເປັນກຽດຈະເລີນພອນເຂົ້າມາຢູ່ໃນເຕັນປະລຳພິທີເນາະ. ເຕັນກຳຂວາມືຂອງພະອາຈານເວົ້າຢູ່ຕອນນີ້ແມ່ນເຕັນຂອງພໍ່ແມ່ຄູບາອາຈານໄດ້ນຳເນາະ. ເບື້ອງຊ້າຍມືແມ່ນການນຳແຂວງ ການນຳເມືອງເນາະ ພ້ອມດ້ວຍຕົນຍາດໂຍມເຈົ້າພາບເຈົ້າສັດທາ. ເອົາ ສະບາຍດີທຸກຄົນເນາະ, ມື້ນີ້ເຮົາມາຢູ່ໃນຊ່ອງ KP27 ເນາະ. ມື້ນີ້ກໍມີໂອກາດໄດ້ມາທຳບຸນຢູ່ທີ່ເມືອງກວັນເນາະ, ເປັນງານສົມໂພດວັດຢູ່ທີ່ເມືອງກວັນ ແຂວງຫົວພັນ. ຕອນນີ້ເນາະ ຂ້ອຍເອງກໍໄດ້ໃສ່ບາດເປັນທີ່ຮຽບຮ້ອຍແລ້ວ ແລະ ຂ້ອຍຈະພາທຸກຄົນໄປຮັບຊົມບັນຍາກາດຂອງການໃສ່ບາດໃນມື້ນີ້. ຖືວ່າອາກາດດີສຸດຍອດເລີຍທຸກຄົນເນາະ. ນີ້ຝົນຕົກຮຳໆ ບໍ່ຕ້ອງຢ້ານນ້ຳ ຟ້າຢາດໃຫ້ເລີຍເນາະ. ແລ້ວເຮົາຈະໄປເບິ່ງບັນຍາກາດຢູ່ໃນງານເນາະ ໃນການໃສ່ບາດ. ໂອເຄ ວ່າຄົນຫຼາຍສ່ຳໃດເນາະ ແລ້ວກໍໃຫ້ເບິ່ງບັນຍາກາດ ແລ້ວກໍຜູ້ຄົນທີ່ເມືອງກວັນເຂົາເປັນແບບໃດນະ. ເຮົາໄປເບິ່ງກັນເລີຍເນາະທຸກຄົນ. ນີ້ຄືບັນຍາກາດໃນຍາມເຊົ້າໆເນາະ, ຕອນນີ້ກໍເວລາປະມານ 8 ໂມງປາຍເນາະທຸກຄົນເນາະ. ນີ້ກໍຄືບັນດາຜູ້ທີ່ເຂົ້າມາທຳບຸນທຳທານເນາະ. ໃນຕອນໜ້ານີ້ກໍເປັນຜູ້ຄົນທີ່ເຂົ້າມາໃສ່ບາດໃນຕອນເຊົ້ານີ້, ເຖິງວ່າອາກາດຝົນຈະຕົກເນາະ ແຕ່ກະຄົນເຮົາເນາະ ກະຍັງມີຄວາມໜາແໜ້ນໃນການມາຕັກບາດຢາດນ້ຳເນາະ ມາທຳບຸນທຳທານນັ້ນເອງເນາະ. ເອົາ ນີ້ຄືວັດເນາະ ວັດເມືອງກວັນເນາະ ວັດໂພສີຄຳເພັດໄຊຍາລາມເນາະ ຢູ່ທີ່ເມືອງກວັນເດີ. ເປັນຫອມ ການໃຫ້ທານກໍຄືມີ ໜຶ່ງ ເຂົ້ານ້ຳໂພຊະນະອາຫານ ທີ່ໄດ້ຖວາຍໃຫ້ແກ່ຄະນະສົງ ຄູບາອາຈານ. ສອງ ໃຫ້ເຄື່ອງ ເຊົ້າມື້ນີ້ຄ່ອນຂ້າງຜູ້ສາວມາໜ້ອຍນະ ເພາະອາກາດຝົນຕົກ. ຕາມນັ້ນ ພວກເຮົາຂໍຈົດຈຳບຸນຄຸນຂອງທ່ານ ທ່ານຈົ່ງໂຊກດີມີໄຊ ຄອບຄົວມີສົມບູນມີພັນ ຂໍໃຫ້ໄດ້ສິ່ງນັ້ນສົມນາມ ປາກົດໃນເມືອງ ສົມພະຍັນ ພ້ອມດ້ວຍຄອບຄົວ ບ້ານແຈ້ງສະຫວ່າງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ບໍລິຈາກເງິນໂມທະນາ ຢ່າຈົນໃຫ້ ຂໍຖືເປັນກຽດຈະເລີນພອນເຂົ້າມາຢູ່ໃນເຕັນປະລຳພິທີເນາະ. ເຕັນກຳຂວາມືຂອງພະອາຈານເວົ້າຢູ່ຕອນນີ້ແມ່ນເຕັນຂອງພໍ່ແມ່ຄູບາອາຈານໄດ້ນຳເນາະ. ເບື້ອງຊ້າຍມືແມ່ນການນຳແຂວງ ການນຳເມືອງເນາະ ພ້ອມດ້ວຍຕົນຍາດໂຍມເຈົ້າພາບເຈົ້າສັດທາ. ຂໍຈະເລີນພອນທາງທ່ານການນຳແຂວງ ຕອນນີ້ອາກາດ ມາຮອດແລ້ວ ຝົນຕົກເລີ່ມເອື້ອນແລ້ວເນາະທຸກຄົນເນາະ. ນີ້ຄືບັນດາ ສະນັ້ນກໍຂໍຮຽນເຊີນຈະເລີນພອນທາງທ່ານເຈົ້າເມືອງເດີ ທ່ານເຈົ້າເມືອງກໍມາປະຈຳການ ອປສ ແຂວງຫົວພັນຂອງພວກເຮົາ ພ້ອມດ້ວຍສາມະເນນເນາະ ຄະນະ ອປສ ເມືອງ ຂໍຂາບອາລາທະນານິມົນ. ອາຍຸ ວັນນະ ສຸຂະ ພະລະເດີ. ຂໍຂອບອົກຂອບໃຈກັບທ່ານນາງ ພອນ ສຸລິຍາແສງ ພ້ອມດ້ວຍຄອບຄົວ ບ້ານໜອງໄຮ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ບໍລິຈາກເງິນຈຳນວນ 100,000 ກີບ ສຳລັບແກ່ຄອບຄົວ ຈົ່ງໂຊກດີ ລ່ຳລວຍ ສົມດັ່ງຄຳໝັ້ນຄຳປາດຖະໜາທຸກສິ່ງທຸກປະການເດີ. ກັນສ້າງຕັ້ງຖິ່ນຖານຂຶ້ນໃນປີ 1420 ລວມອາຍຸໄດ້ 602 ປີ. ບ້ານເມືອງກວັນ ກ່ອນໜ້ານີ້ເອີ້ນຊື່ວ່າ ບ້ານທ່າອອກກໍ ຕັ້ງຢູ່ທາງທິດຕາເວັນຕົກສຽງໃຕ້ຂອງແຂວງຫົວພັນ ຫ່າງຈາກເທດສະບານແຂວງ 179 ກິໂລແມັດ. ທິດເໜືອຕິດກັບເມືອງຊຳໃຕ້ ທິດໃຕ້ຕິດກັບເມືອງກີເຊີນ ສສ ຫວຽດນາມ ທິດຕາເວັນອອກຕິດກັບເມືອງ. ເມືອງກວັນເປັນບ້ານເທດສະບານ ປະກອບມີຊົນເຜົ່າຢູ່ຮ່ວມກັນ ມີປະຊາກອນທັງ 3587 ຄົນ, ຍິງ 1467 ຄົນ. ເຜົ່າລາວພຸດມີ 262 ຫຼັງຄາເຮືອນ, ມີພົນລະເມືອງ 1257 ຄົນ, ຍິງ 628 ຄົນ. ເຜົ່າໄທແດງມີ 126 ຫຼັງຄາເຮືອນ, ມີພົນລະເມືອງ 647 ຄົນ, ຍິງ 314 ຄົນ. ເຜົ່າມົ້ງມີ 227 ຫຼັງຄາເຮືອນ, ມີພົນລະເມືອງ 1576 ຄົນ, ຍິງ 773 ຄົນ. ເຜົ່າກຶມມຸມີ 19 ຫຼັງຄາເຮືອນ, ມີພົນລະເມືອງ 107 ຄົນ, ຍິງ 52 ຄົນ. ອາຊີບຕົ້ນຕໍແມ່ນເຮັດໄຮ່ ເຮັດນາ ເຮັດໄຮ່ປູກເຂົ້າ ແລະ ລ້ຽງສັດເຢີ ຫັດຖະກຳຕ່ຳຜ້າແຜ່ນ ທີ່ເປັນມູນເຊື້ອມາແຕ່ດຶກດຳບັນ. ວັດໂພນສີຄຳເພັດ ໄຊຍານາມດັ່ງນີ້ ສ້າງຕັ້ງຂຶ້ນໃນປີ 2015 ໂດຍການລິເລີ່ມຂອງການນຳເມືອງລຸ້ນທຳອິດ. ຕໍ່ມາການນຳເມືອງລຸ້ນທີສອງກໍໄດ້ສືບຕໍ່ສ້າງຕໍ່ຍອດຈົນມາເຖິງປັດຈຸບັນ ຖືວ່າສຳເລັດປະມານ 90 ສ່ວນຮ້ອຍ. ໂດຍມີຜູ້ໃຫ້ທຶນ ຫຼືວ່າເປັນເຈົ້າສັດທາທຳອິດແມ່ນທ່ານ ເພັດ ໄລພອນ ພ້ອມດ້ວຍອົງການຈັດຕັ້ງທຸກພາກສ່ວນ, ປະຊາຊົນທຸກຊັ້ນຄົນ ທັງພາຍໃນ ແລະ ພາຍນອກ ໃຫ້ການສະໜັບສະໜູນມາຮອດເວລານີ້ ເປັນເວລາ 4 ປີ 8 ເດືອນ ແລະ 3 ວັນ ຈຶ່ງໄດ້ຈັດພິທີສູດເບີກຄົບງັນຕາມປະເພນີ ແລະ ກໍ່ສ້າງກຳແພງອ້ອມຮອບ ແລະ ປະຕູໂຂງເຂົ້າວັດສາມ. ຕອນນີ້ຄືວ່າເຮົາໄດ້ຕັກບາດຢາດນ້ຳເປັນທີ່ສຳເລັດ ເພາະວ່າກຽມຢາດນ້ຳເນາະ ນີ້ເນາະທຸກຄົນເນາະ. ອາຫານເດີ ກຽມອາຫານໃຫ້ຄູບາອາຈານເດ້. ທ້າວ ນາງແກ້ວ ອົງການອາຫານໂລກ ລາງວັນ 50 ພັນກີບ. ທ້າວເອກ ຜູ້ສາວມາຈົກສະຫຼາກ ຈຳພອນ ພ້ອມດ້ວຍຄອບຄົວ ອົງການໂຄສະນາອົບຮົມເມືອງຂວັນ 50 ພັນກີບ. ທ້າວສອງ ນາງນັດດາວັນ ຫ້ອງການສຶກສາເມືອງຂວັນ 40 ພັນກີບ 50 ພັນກີບ. ທ້າວສີ່ ນາງເກດຕະນາ ສຸນສຸກ. ເອົາ ໂອເຄເນາະທຸກຄົນເນາະ ຄືວ່າມາຮອດນີ້ເຮົາກໍເປັນການໃສ່ບາດເປັນທີ່ຮຽບຮ້ອຍແລ້ວ ຄືວ່າມື້ນີ້ກໍພິທີເຮົາກໍເປັນພິທີຮຽບຮ້ອຍແລ້ວເນາະ ເຮົາກໍຈະຂໍໃຫ້ທຸກຄົນພຽງສ່ຳນີ້ເນາະ ແລະ ຢ່າລືມກົດໄລກົດແຊ ກົດຕິດຕາມເປັນກຳລັງໃຈໃຫ້ກັບພີພີເນາະ. ໂອເຄ ບາຍບາຍ.